ສະບາຍດີທຸກຄົນ, ມື້ນີ້ເຮົາຈະມາກຽມຮັບອັ່ງເປົາເນາະ production orale ຫຼືເອີ້ນວ່າ préparation du LENFA2 ເນາະ ສຳລັບນັກຮຽນຊັ້ນ ມ.4 ເນາະ ທຸກໆຄົນທີ່ເຂົ້າມາເບິ່ງໃນນີ້ເນາະ. ຄັນເຂົ້າມາແລ້ວກໍຈະເຫັນເນາະ ຫົວຂໍ້ຂອງເຮົາແມ່ນ préparation du DELF A2 ເນາະ ສຳລັບ partie production orale ເນາະ. ເຂົ້າມາກໍຈະເຫັນປະມານນີ້ເນາະ DELF A2. ເອົາ ເປັນໄດ້ເຮົາໄປລອງເບິ່ງກັນເລີຍເນາະ. ສຳລັບ production orale ເນາະ ພາກປາກເປົ່າເນາະ ຈະມີທັງໝົດຢູ່ສາມຂັ້ນຕອນ ຫຼືວ່າມີສາມກິດຈະກຳຂອງການເວົ້າ ກໍຄື première partie ຈະເປັນ entretien dirigé ເຊິ່ງແມ່ນການແນະນຳໂຕເນາະ. ພາກສ່ວນທີສອງແມ່ນ monologue suivi ແມ່ນພາກປາກເປົ່າ ໂຕນີ້ໃຊ້ເວລາ 2 ນາທີເນາະ ແມ່ນເວົ້າຄົນດຽວເນາະ ກໍຄືວ່າມັນຈະມີຄຳຖາມມາເຮົາ ແລ້ວເຮົາຈະຕອບຄຳຖາມນັ້ນເນາະ. ແລ້ວພາກສ່ວນທີສາມຈະແມ່ນ exercice en interaction c'est environ 3 ou 4 minutes ມັນຈະເປັນບົດສົນທະນາເນາະ. ມາເບິ່ງພາກສ່ວນທີໜຶ່ງເລີຍເນາະ ບໍ່ເປັນການເສຍເວລາ ເປັນ entretien dirigé ເນາະ. Bon, quand vous entrez dans la salle, vous saluez l'examinateur et vous vous asseyez. ອັນນີ້ຫຼັງຈາກເຮົາເຂົ້າໄປໃນຫ້ອງແລ້ວເນາະ ຢູ່ໃນພາກສ່ວນທີໜຶ່ງຕ້ອງໄດ້ຖາມສະບາຍດີກັບກຳມະການກ່ອນ ແລ້ວກໍເຂົາເຈົ້າບອກໃຫ້ເຮົານັ່ງລົງ ເຮົາກໍນັ່ງລົງເນາະ. Ensuite, vous vous présentez, vous parlez de vous, de vos familles, de vos amis, de vos goûts, et cetera. ສຳລັບພາກສ່ວນຕົວທີສາມນີ້ເນາະ ພາກສ່ວນຕົວນີ້ນີ້ເນາະ ຈະແມ່ນ ຫຼັງຈາກນັ້ນແມ່ນເຮົາຈະມີການ vous vous présentez ເນາະ ແມ່ນການສະເໜີໂຕເນາະ ວ່າ je m'appelle comme ça. Ensuite, vous parlez de vous, voilà, j'ai quel âge, j'habite où, de votre famille, de vos amis, de vos goûts, et cetera. De votre famille ເນາະ ແມ່ນເວົ້າກ່ຽວກັບຄອບຄົວ, de vos amis ເວົ້າກ່ຽວກັບໝູ່ຄູ່ໜ້ອຍໜຶ່ງເນາະ ວ່າເຮົາມັກໄປຫຼິ້ນນຳໝູ່ຄູ່ໃດ ປະມານນີ້. De vos goûts ແມ່ນເວົ້າສິ່ງທີ່ເຮົາມັກ ເປັນຕົ້ນກິລາບໍ ອາຫານການກິນບໍ ສີທີ່ມັກບໍ ຫຍັງປະມານນີ້. ຫຼັງຈາກນັ້ນເນາະ l'examinateur vous posera des questions complémentaires. ຫຼັງຈາກນັ້ນ ກຳມະການເນາະ ກໍຈະຖາມເຮົາຄຳຖາມກ່ຽວກັບທີ່ເຮົາເວົ້າໄປເມື່ອກີ້ເນາະ, ບາງເທື່ອເຂົາເຈົ້າອາດຈະສົນໃຈອີ່ຫຍັງໃນສິ່ງທີ່ເຮົາເວົ້າໄປນີ້ເນາະ, ອາດຈະເປັນສອງສາມຄຳຖາມເນາະ. ເຮົາມາລອງເບິ່ງຕົວຢ່າງຂອງ entretien dirigé ເນາະ ວ່າມັນມີຫຍັງ. Bon ເວລາ ອັນນີ້ເປັນຕົວຢ່າງເນາະ, ຕົວຢ່າງນີ້ເຂົາເຈົ້າເວົ້າວ່າ Bonjour madame, monsieur, je m'appelle Tupayut, je suis laotien, j'habite à Luang Prabang et j'ai 16 ans. Dans ma famille, il y a quatre personnes, mon père, ma mère, mon frère et moi. Je suis élève du collège Prachatipatai depuis bientôt 6 ans. Ma journée commence à 7h30 tous les matins et je rentre chez moi vers 16h30. Le week-end, je fais du football, je vais courir, je suis assez sportif. J'aime bien aller au parc avec mes amis, j'aime la couleur bleue et noire, comme ça. ສາມາດຕື່ມເຂົ້າໄປໄດ້ ກໍ ດຽວຈະລອງອະທິບາຍເນາະ. Bonjour madame monsieur ນີ້ສະບາຍດີເນາະ. ຄັນເຂົາເຈົ້າເປັນຜູ້ຍິງເນາະ ກະ Bonjour mesdames ເນາະ. ຖ້າແບບມີຜູ້ຍິງຜູ້ດຽວກະ mesdames madame ເນາະ. ຖ້າຜູ້ຊາຍຜູ້ດຽວກະ monsieur ຄັນຜູ້ຊາຍສອງຄົນກະ messieurs ເນາະ. ອັນນີ້ກະແນະນຳຕົວເອງເນາະ ຊື່ຂອງຕົວເອງ Je m'appelle ຂ້ອຍຊື່ວ່າເນາະ. ຕົວນີ້ສາມາດປ່ຽນເປັນຊື່ຕົວເອງໄດ້ ຕົວໃດທີ່ສາມາດໄປປ່ຽນຂອງຕົວເອງໄດ້ ດຽວມາເຊີຊິໝາຍຄິດກ່ອນໃຫ້ເນາະ. ຕົວນີ້ເນາະ ຕູປະຍຸດເນາະ ເພາະວ່າສາມາດປ່ຽນເປັນຊື່ຂອງຕົວເອງໄດ້ເນາະ. Je suis laotien ຢູ່ແລ້ວເນາະ. J'habite à Luang Prabang ບໍ່ປ່ຽນກະໄດ້ເນາະ. 16 ans ນີ້ ຖ້າອາຍຸນ້ອຍກວ່ານີ້ກະປ່ຽນເນາະ. Dans ma famille il y a quatre personnes, six personnes, sept personnes ກະວ່າໄປເນາະ. Mon père, ma mère, mon frère et moi. Je suis élève du collège ປະຊາທິປະໄຕ depuis bientôt 6 ans ເນາະ. ຄັນວ່າຜູ້ໃດອາຍຸຮຽນຢູ່ນີ້ນ້ອຍກວ່ານີ້ເນາະ ກະໃສ່ອາຍຸເນາະ ວັນປີນ້ອຍລົງໄປເນາະ. Ma journée commence à 7h30 tous les matins et je rentre chez moi vers 6h30. ອັນນີ້ແມ່ນໝາຍຄວາມວ່າແຕ່ລະມື້ນີ້ເຮົາຕື່ນໄປໂຮງຮຽນນັ້ນນະ 7 ໂມງເຄິ່ງເນາະ ແລ້ວກະກັບມາບ້ານກະປະມານ 4 ໂມງເຄິ່ງຕອນແລງເນາະ. ແລ້ວກະອະທິບາຍນິດໜຶ່ງເນາະ. Le week-end, le week-end, je fais du football, je vais courir ໝາຍຄວາມວ່າວັນທ້າຍອາທິດ ວັນເສົາ ວັນອາທິດເນາະ. Le week-end, je fais du football et je vais courir. Je suis assez sportif, j'aime bien aller au parc ໝາຍຄວາມວ່າຂ້ອຍມັກໄປເຕະບານເນາະ ຂ້ອຍມັກໄປເຕະບານ ໄປແລ່ນ. Je suis assez sportif ຂ້ອຍເປັນນັກກິລາເນາະ. ຕົວນີ້ນີ້ຢາກແປນິດໜຶ່ງເນາະ. Je suis assez sportif ເພາະວ່າອາຈານຜູ້ຊາຍເນາະ ໃຊ້ sportif. Je suis assez sportif. Je suis assez sportif, j'aime bien aller au parc aussi avec mes amis. J'aime la couleur bleue et noire. Voilà. In addition, ເຮົາສາມາດຕື່ມ ເຮົາສາມາດຕື່ມຕົວຢ່າງເນາະ ເຮົາສາມາດຕື່ມ J'aime manger la salade de papaye. Je n'aime pas manger des escargots comme ça. ຂ້ອຍບໍ່ມັກກິນ ຂ້ອຍມັກກິນຕຳໝາກຫຸ່ງເນາະ ແຕ່ຂ້ອຍບໍ່ມັກກິນຫອຍເນາະ ປະມານນີ້. ອັນນີ້ກະເປັນສຳລັບ entretien dirigé ເນາະ. ບັດນີ້ເນາະ ຫຼັງຈາກເຮົາເວົ້າຕົວນີ້ແລ້ວເນາະ ເຂົາເຈົ້າຈະຖາມເຮົາໃນບາງຄຳຖາມເນາະ ຕົວຢ່າງເຊັ່ນ Quelle activité aimez-vous faire? ຕ້ອງຕອບແບບໃດ Quelle activité aimez-vous faire? J'aime jouer du football, j'aime discuter avec les amis, j'aime voyager, j'aime me promener au bord du Mekong, à la rivière. Voilà. Ensuite, quelle est votre matière préférée? Quelle est votre matière préférée? J'aime la matière française parce que le professeur est gentil, la leçon c'est intéressant, comme ça. Parlez de votre logement, c'est-à-dire parlez de votre maison. Voilà. ເວົ້າກ່ຽວກັບເຮືອນຂອງຕົວເອງເນາະ. Ma maison se situe au bord du collège, comme ça. Ma maison c'est deux étages, ສອງຊັ້ນ deux étages. Bon, ensuite, qui est votre meilleur ami? Bon, mon, si c'est une fille, c'est ma, mon meilleur ami, ma meilleure amie. Mon meilleur ami s'appelle ທະນາທອນ ປັນເອກສອນ Il est. L'homme d'affaires, il est élève, il est étudiant, voilà. Ensuite, aimez-vous les chiens? ອັນນີ້ຖາມວ່າມັກໝາບໍ່ເນາະ? Oui, j'aime les chiens. ມັກໝາ. J'aime les chiens qui a la couleur noir, bleu, blanc, voilà. Ensuite, quelle profession voulez-vous faire? ອັນນີ້ເປັນຄຳຖາມທີ່ຄ່ອນຂ້າງຈະເຈີຕະຫຼອດເນາະ, ໝາຍຄວາມວ່າເປັນອາຊີບທີ່ເຮົາຢາກຈະເຮັດເນາະ. J'aimerais être professeur parce que j'aime les élèves, parce que j'aime enseigner, voilà. J'aimerais être architecture parce que j'aime dessiner. Je dessine tout le temps, voilà. Bon, ensuite, vous avez quel âge? On a déjà dit, c'est 16 ans. Parlez-moi de votre ville d'enfant. ອັນນີ້ຈະສຳລັບ ໝາຍຄວາມວ່າອັນນີ້ເວົ້າເຖິງເມືອງທີ່ຕອນເຮົາເປັນເດັກນ້ອຍເນາະ. ອັນນີ້ຄັນເຮົາຍັງເປັນເດັກນ້ອຍຢູ່ ກໍບໍ່ຖ້າເວົ້າກໍໄດ້ ອັນນີ້ເຂົາເຈົ້າບໍ່ຖາມເນາະ. ຄຳຖາມກໍຈະປະມານນີ້ ບາງເທື່ອກໍອາດຈະຖາມກ່ຽວກັບກິລາເນາະ. Quel sport faites-vous? Quels sont les lieux que vous aimez aller? Voilà, comme ça. Bon, ອັນນີ້ເຮົາມາເຂົ້າຕົວທີສອງເນາະ ເປັນພາກສ່ວນທີສອງ ເຊິ່ງກໍແມ່ນ monologue CV ເນາະ. Pour la partie de monologue CV, normalement, on doit avoir des sujets. Normalement, il y a deux sujets et après on va tirer au sort. Voilà. ມັນຈະມີຢູ່ສອງຫົວຂໍ້ ແລ້ວເຮົາຈະໄປເລືອກເອົາສອງຫົວຂໍ້ເນາະ. ເຮົາຈະໄປຈົກເອົາສອງຫົວຂໍ້ ຫຼັງຈາກນັ້ນເຮົາຈະເລືອກເອົາແຕ່ຫົວຂໍ້ດຽວເນາະ ຫົວຂໍ້ດຽວ. ແລ້ວຕົວຢ່າງຢູ່ໃນນີ້ເນາະ ສົມມຸດວ່າຈົກໄດ້ຫົວຂໍ້ທີສອງກັບຫົວຂໍ້ທີສາມ ຈະແມ່ນ sujet 2 ກັບ sujet 3 par exemple. Sujet 2, ça parle de la mer ou montagne. ແລ້ວກະ sujet 3, ça parle de l'ami. ໃຫ້ເຮົາຄິດວ່າເນາະ ຂໍ້ໃດມັນງ່າຍສຳລັບເຮົາ ແລ້ວເຮົາເລືອກເອົາໂລດເນາະ. ບໍ່ແມ່ນວ່າງ່າຍ ແລ້ວຄິດວ່າ ຕົວຢ່າງ la mer, la montagne ເນາະ ທະເລ ແລະ ພູ ແມ່ນບໍ່? ໜ້າຈະງ່າຍເນາະ. Ami ກໍງ່າຍເນາະ. ວ່າເຮົາຈະເອົາຕົວໃດດີເນາະ ກະເລືອກເອົາຕົວທີ່ເຮົາງ່າຍ. ຕົວຢ່າງ ສົມມຸດເຮົາໄດ້ຄຳສັບກ່ຽວກັບ ami ຫຼາຍ ເຮົາມີຄຳສັບຢູ່ເທິງຫົວເນາະ ເປັນຄຳສັບກ່ຽວກັບ ami ຫຼາຍ ເຮົາກໍເອົາຕົວທີ່ເປັນ ami ເນາະ. ຖ້າສົມມຸດວ່າເຮົາໄດ້ຕົວທີ່ຮູ້ຄຳສັບກ່ຽວກັບ la mer, la montagne ຮູ້ຄຳສັບກ່ຽວກັບທຳມະຊາດ ເຮົາກໍເອົາຕົວຄຳສັບກ່ຽວກັບທຳມະຊາດນີ້ເນາະ. ລອງເຮົາມາເບິ່ງເນາະ ຄຳຖາມ sujet 2, où préférez-vous aller en vacances, à la mer ou à la montagne? Pourquoi? Racontez-vous votre dernière vacances dans l'un des deux endroits. ໝາຍຄວາມວ່າອັນນີ້ເຮົາເລືອກເອົາເນາະ ວ່າເຮົາຊິເອົາ ມັກໄປ la mer ຫຼືວ່າ la montagne ຫຼາຍກວ່າກັນເນາະ. ໝາຍຄວາມວ່າ ຢາກເອົາສອງອັນເລີຍກໍໄດ້ເນາະ ບໍ່ໄດ້ຫ້າມເນາະ ເອົາຕົວໜຶ່ງກໍທາງໃດເນາະ. ສຳລັບຕົວທີສອງ ami, décrivez vos amis, décrivez votre meilleur ami. ອັນນີ້ແມ່ນພັນລະນາໝູ່ເນາະ. ແລ້ວກະ qu'est-ce que vous faites ensemble ແມ່ນເຮັດອີ່ຫຍັງນຳກັນເນາະ ແບບເຮັດກິດຈະກຳອີ່ຫຍັງນຳກັນ ໄປທ່ຽວບໍ່ ໄປຫຼິ້ນບໍ່ ໄປຫຼິ້ນກິລານຳກັນບໍ່ ໄປຮຽນໜັງສືນຳກັນບໍ່ ໄປອ່ານໜັງສືນຳກັນບໍ່ເນາະ ໄປນັ່ງກິນກາເຟນຳກັນບໍ່ ໄປນັ່ງກິນໂອວັນຕິນນຳກັນບໍ່ ກັນໄດ້ຄືກັນ. ປະມານນີ້. ເຮົາລອງມາເບິ່ງ sujet deux ເນາະ. ສົມມຸດຈະຖາມແນວນີ້ ເຮົາຕອບແນວໃດເນາະ? Bonjour ເນາະ, ມາເຈີຄຳຖາມ Bonjour, aujourd'hui je vais vous parler d'un sujet, la mer ou la montagne. ອັນນີ້ເປັນການເວົ້ານຳສະເໜີກ່ອນທີ່ເຮົາຈະໄປເວົ້າເຖິງເນື້ອໃນມັນເນາະ, ກໍຄືວ່າປົກກະຕິມັນຈະມີຫົວຂໍ້ນີ້ເນາະ. ອັນນີ້ສຳລັບ niveau A2 ບໍ່ຍາກເລີຍເນາະ, ກໍຄືວ່າເຮົາຈະເບິ່ງເນາະ ຕົວນີ້ເລີຍເນາະ la mer et la montagne. ແນ່ນອນ sujet ມັນເວົ້າກ່ຽວກັບເລື່ອງນີ້ເນາະ, ໄປໃສ່ທາງລຸ່ມກໍເປັນຄຳຖາມທຳມະດາເນາະ. ໝາຍຄວາມວ່າເຮົາກໍໃສ່ເລີຍເນາະ Bonjour, aujourd'hui je vais vous parler ເອົາວ່າສັ້ນໆກໍໄດ້ Bonjour, aujourd'hui je vais vous parler d'un sujet, la mer ou la montagne. ຫຼັງຈາກນັ້ນເຮົາກໍ ສິ່ງທີ່ເຮົາຄິດເຮົາກໍເວົ້າໄປເລີຍເນາະ. Bon, j'adore la mer plus que la montagne. Je préfère aller au bord de la mer en vacances parce qu'on pourrait y faire beaucoup d'activités et aussi se détendre. L'année dernière, je suis allé à Phuket avec mes amis. C'était un séjour de 5 jours. C'était un endroit formidable. Il faisait beau et le soleil brillait. Le matin, nous faisions de la natation et des sports nautiques. La nuit, nous prenions une promenade sur la plage sous les étoiles. Là, les plats de poisson étaient délicieux. J'ai aussi fait du shopping et acheté des souvenirs. C'était une expérience incroyable. ບັດນີ້ເຮົາລອງມາເບິ່ງເນາະວ່າ ດຽວນີ້ເຂົາເຈົ້າເວົ້າຫຍັງແດ່. ໜຶ່ງເນາະ ເຂົາເຈົ້າເວົ້າກ່ຽວກັບ ມັນມີສອງອັນເນາະ, ເຂົາເຈົ້າກໍເລີຍສົມທຽບວ່າເຮົາມັກອັນໃດຫຼາຍກວ່າກັນເນາະ. ຖ້າມີແຕ່ອັນດຽວ ເຮົາກໍຈະມັກຕົວນັ້ນເລີຍເນາະ. Je préfère aller au bord de la mer. ຂ້ອຍມັກໄປຢູ່ແຄມທະເລເນາະ. En vacances parce qu'on pourrait y faire beaucoup d'activités ເນາະ. ແນ່ນອນເຮົາຈະແຕ່ງແນວໃດໃຫ້ມັນປະໂຫຍກມ່ວນເນາະ. ຂ້ອຍເບິ່ງຢູ່ນີ້ aller au bord de la mer ເນາະ, ອັນນີ້ເປັນໜຶ່ງກິດຈະກຳເນາະ. ແລ້ວກໍບອກເຫດຜົນເນາະ parce que ວ່າ la mer c'est pour faire quoi, voilà, et aussi se détendre. Voilà, il faut créer une phrase avec parce que, normalement, parce que, mais voilà, c'est acceptable au niveau A2 si vous utilisez parce que, mais, alors, ensuite, enfin, voilà, vous avez gagné 10 points, ça va? ຖ້າພວກຫຼານໃຊ້ຕົວນີ້ໄດ້ ມັນຈະໄດ້ຄະແນນເນາະ. Ensuite, c'était un séjour ຫຼັງຈາກເຮົາເວົ້າວ່າໄປເນາະ ໄປ l'année dernière ອັນນີ້ເປັນຄຳຖາມ ເຂົາເຈົ້າຕອບ ຫຼັງຈາກ dernières vacances ເນາະ ຢູ່ເທິງ dernières vacances. L'année dernière, je suis allé à Phuket avec mes amis. C'était un séjour de 5 jours. C'était un endroit formidable. Il faisait beau et le soleil brillait. Le matin, ດຽວຂໍເວລາກິນນ້ຳແປັບໜຶ່ງ. Bon, ຕໍ່ເລີຍເນາະ. C'était un séjour de 5 jours. C'était un endroit formidable. ມັນເປັນສະຖານທີ່ທີ່ມະຫັດສະຈັນເນາະ. ໝາຍຄວາມວ່າເວລາໄປແຕ່ລະສະຖານທີ່ ຫຼືວ່າເຮົາເວົ້າກ່ຽວກັບການທ່ອງທ່ຽວ ເຮົາສາມາດໃຊ້ເນາະ impression ເນາະ ເປັນການສະແດງຄວາມຮູ້ສຶກຕໍ່ກັບສະຖານທີ່ນັ້ນໆເນາະ. ຢູ່ນີ້ກໍຈະໃສ່ໄປສອງອັນເນາະ. ກໍຄືວ່າມັນຈະມີ C'était un endroit formidable ເປັນສະຖານທີ່ທີ່ຄັກຫຼາຍເນາະ. Il faisait beau et le soleil brillait ໝາຍຄວາມວ່າມັນງາມ ແລ້ວກໍມີແສງແດດທີ່ເຫັນເນາະ ເຫັນແຈ້ງເນາະ. Le matin, nous faisions de la natation et des sports nautiques ໝາຍຄວາມວ່າເຊົ້າໆໜ້ອຍໜຶ່ງເນາະ ພວກເຮົາໄປລອຍນ້ຳ ແລ້ວກະຫຼິ້ນກິລາທາງນ້ຳເນາະ. La nuit, nous prenions une promenade sur la plage sous les étoiles ໝາຍຄວາມວ່າຕອນຄ່ຳໄປຍ່າງແຄມຊາຍຫາດເບິ່ງດາວເນາະ ສຸດຍອດເລີຍ. ແລ້ວກະ alors là, pardon, les plats de poisson étaient délicieux ໝາຍຄວາມວ່າປານີ້ແຊບຫຼາຍເນາະ. ແລ້ວມັນກະເວົ້າກ່ຽວກັບອາຫານບ່ອນທີ່ເຮົາໄປທ່ຽວເນາະ ວ່າເຮົາໄດ້ກິນອີ່ຫຍັງ ຊີ້ກະໄດ້ຄືກັນເນາະ. J'ai mangé des poissons ຖ້າວ່າໄປພູເນາະ J'ai mangé des poissons grillés ກໍວ່າໄປເນາະ. J'ai aussi fait du shopping et acheté des souvenirs. C'était une expérience incroyable. Une expérience incroyable ໝາຍຄວາມວ່າຂ້ອຍໄດ້ໄປເລາະຊັອບ ໄປຊື້ເຄື່ອງເນາະ ແລ້ວກະຊື້ຂອງທີ່ລະລຶກເນາະ. ມັນກະ ໂອ້ ມັນເປັນຫຍັງນະ expérience ເປັນ expérience ມັນເປັນສິ່ງທີ່ເຄີຍເຮັດເນາະ ທີ່ເຂົາເອີ້ນວ່າເປັນ ພາສາລາວຄືບໍ່ ປະສົບການເນາະ ເປັນປະສົບການທີ່ໜ້າເຫຼືອເຊື່ອເນາະ. ອັນນີ້ກໍເປັນຂອງ sujet deux ຕົວຢ່າງເນາະ. ບັດນີ້ມາເບິ່ງ sujet trois ເນາະ. Sujet trois ເວົ້າກ່ຽວກັບ ami. Décrivez votre meilleur ami. Que faites-vous ensemble ? Racontez. ງ່າຍໆເລີຍເນາະ ລອງເບິ່ງຕົວທີ່ ລອງເຊີນ ລອງແປເບິ່ງເນາະ. Ma meilleure amie s'appelle Jenny Keosenjan. Elle a 13 ans. Elle habite à Bandisun, à Luang Prabang. Elle est dans la même classe avec moi. La classe c'est K2 du collège Prachatipatai à Luang Prabang. Elle a les cheveux longs et noirs. Ses yeux sont grands. Son nez est petit, ses sourcils sont petits, gras. Elle a la bonne taille. On aime aller chez Lisa ensemble pour manger les BBQ et les jus de fruits. Et aussi on danse le K-pop et on chante toute la journée. On a déjà fait aussi la compétition de francophonie. On a gagné le premier prix. On aime aller aussi au restaurant ensemble pour manger le gâteau au chocolat et la glace. Le week-end, on va souvent à la cascade Gonsi pour faire le pique-nique. J'aime la nature et les oiseaux. Voilà. ອັນນີ້ແມ່ນຕົວຢ່າງເນາະ. ຄັນພວກຫຼານຢາກອ່ານຄືນກະເບິ່ງ ກົດ pause ແລ້ວກະອ່ານຄືນເນາະ. ມື້ນີ້ກະຄ່ຳແລ້ວເນາະ ມື້ນີ້ກະ 11 ໂມງລະ. ເປັນຈັ່ງໃດສຳລັບຄລິບນີ້ ຖ້າມັກຢ່າລືມກົດໄລ ກົດ Subscribe ໃຫ້ມາຊ່ວຍແດ່ເນາະ. ຄັນວ່າຫຼາຍ sub ກະຊິພະຍາຍາມອັບຄລິບລົງໃຫ້ຫຼາຍໆຄລິບເນາະ. ປົກກະຕິກໍຈະພະຍາຍາມອັບລົງໃຫ້ໄດ້ອາທິດໜຶ່ງລະຄລິບໜຶ່ງເນາະ ສຳລັບການຮຽນ. Bon, merci, au revoir.